ເມື່ອຄົນອື່ນນັ້ນເຮັດບໍ່ໄດ້, ພວກເຂົາຈະບອກວ່າເຈົ້າເຮັດບໍ່ໄດ້ເຊັ່ນດຽວກັນ. ແມ່ນໄດ້ບໍ່ເນາະ, ເວລາທີ່ພວກເຮົາເຮັດອີ່ຫຍັງໄດ້ບໍ່ດີເທົ່າກັບຄົນອື່ນ ຫຼື ບໍ່ເກັ່ງເທົ່າກັບຄົນອື່ນ, ນັ້ນເປັນເພາະວ່າມັນບໍ່ໄດ້ແມ່ນພອນສະຫວັນຂອງພວກເຮົາ ຫຼື ບໍ່ແມ່ນສິ່ງທີ່ພວກເຮົາຖະໜັດ, ຫຼື ມັນເປັນເພາະວ່າພວກເຮົາບໍ່ໄດ້ສົນໃຈກັບມັນຫຼາຍພຽງພໍ ຫຼື ເປັນສິ່ງທີ່ພວກເຮົາບໍ່ໄດ້ຕ້ອງການມັນຢ່າງແທ້ຈິງ. ສະບາຍດີເນາະ, ຂ້າພະເຈົ້າ ອະນຸສອນ ເມກະພິມ ແລະ ຢູ່ໃນວິດີໂອນີ້ພວກເຮົາຈະມາລົມກັນໃນຫົວຂໍ້ຂອງມີດ 10 ເຫຼັ້ມ, ຄວາມສາມາດ 10 ຢ່າງ. ຫຼາຍໆຄົນອາດຈະເຄີຍໄດ້ຍິນ ຫຼື ເຂົ້າໃຈຢູ່ແລ້ວເນາະວ່າ ຄົນເຮົາທຸກຄົນເກີດມານັ້ນລ້ວນແຕ່ມີພອນສະຫວັນບາງຢ່າງຕິດຕົວມານຳ. ຊຶ່ງພອນສະຫວັນເຫຼົ່ານັ້ນກໍໝາຍເຖິງສິ່ງທີ່ເຮົາສາມາດເຮັດມັນໄດ້ດີກວ່າຄົນອື່ນ ຫຼື ເຮັດມັນໄດ້ຄ່ອງແຄ້ວຫຼາຍກວ່າຄົນອື່ນນັ້ນເອງ. ແລະ ພວກເຮົາເຄີຍຕັ້ງຄຳຖາມບໍ່, ຖ້າສົມມຸດວ່າເຮົາລອງເຮັດບາງສິ່ງເນາະ ທີ່ມັນບໍ່ແມ່ນພອນສະຫວັນຂອງພວກເຮົາ ຫຼື ບໍ່ແມ່ນສິ່ງທີ່ພວກເຮົາຖະໜັດ ແລະ ບໍ່ເຄີຍເຮັດມັນມາກ່ອນ, ພວກເຮົາຈະສາມາດເຮັດມັນອອກມາໄດ້ດີຫຼືບໍ່? ຕົວຢ່າງ, ເວລາທີ່ພວກເຮົາເຫັນບາງຄົນຮ້ອງເພງ, ພວກເຮົາຮູ້ສຶກວ່າພວກເຮົາຢາກເຮັດແບບນັ້ນ ຫຼື ສົນໃຈ ແລະ ພວກເຮົາຄິດວ່າພວກເຮົາໜ້າຈະເຮັດມັນໄດ້. ແລະ ຕົວຢ່າງເນາະ, ເວລາທີ່ພວກເຮົາເຫັນບາງຄົນມາຫຼິ້ນເຄື່ອງດົນຕີ, ຫຼິ້ນດົນຕີບາງຢ່າງ, ພວກເຮົາກໍຮູ້ສຶກວ່າພວກເຮົາຮູ້ສຶກຕື່ນເຕັ້ນເນາະ ຫຼືວ່າຮູ້ສຶກຫຼົງຮັກກັບມັນ ແລະ ຮູ້ສຶກວ່າຢາກລອງເຮັດ ຫຼືວ່າຢາກລອງເປັນແບບເຂົາເຈົ້າເບິ່ງ. ແມ່ນຫຍັງເນາະທີ່ເປັນເຫດຜົນເບື້ອງຫຼັງຂອງສິ່ງດັ່ງກ່າວນັ້ນ, ຂອງຄວາມມັກເນາະ, ຂອງຄວາມຫຼົງຮັກ ຫຼື ຂອງຄວາມຕື່ນເຕັ້ນທີ່ພວກເຮົາມີຕໍ່ສິ່ງທີ່ເຮົາພົບເຈີ? ພວກເຮົາເຄີຍສັງເກດບໍ່ວ່າເນາະ, ເປັນຫຍັງຄົນຄົນໜຶ່ງຈຶ່ງສາມາດເຮັດຫຼາຍໆຢ່າງໄດ້? ເຊັ່ນຕົວຢ່າງ, ສາມາດຂັບລົດໄດ້, ແຕ່ງກິນກໍເປັນ, ຮຽນກໍເກັ່ງ, ຫຼິ້ນກິລາກໍບໍ່ໄດ້ເປັນຮອງໃຜ. ພວກເຮົາລອງຕັ້ງຄຳຖາມຂຶ້ນມາເບິ່ງວ່າ ຄວາມສາມາດເຫຼົ່ານີ້ນີ້ ມັນເກີດຂຶ້ນມາຕອນໃດ? ແລະ ເປັນຫຍັງພວກເຮົາຈຶ່ງສາມາດມີຄວາມສາມາດໄດ້ຫຼາຍແບບນັ້ນ ຫຼື ເຮັດໄດ້ຫຼາຍໆທາງແບບນັ້ນ? ຄຳຕອບກໍຄື ໃນຄວາມເປັນຈິງແລ້ວ ຄົນເຮົາເກີດມາມີຄວາມສາມາດຫຼາຍໆຢ່າງເນາະ ທີ່ຕິດໂຕມານຳ ແລະ ສິ່ງທີ່ມັນເດັ່ນກວ່າໝູ່ນັ້ນ ພວກເຮົາເອີ້ນມັນວ່າພອນສະຫວັນ. ແລະ ສິ່ງທີ່ເຫຼືອເດ ພວກເຮົາເອີ້ນມັນວ່າແບບໃດ? ພອນສະແຫວງ ຫຼື ຈະເອີ້ນແບບໃດກໍໄດ້ເນາະ. ຄວາມສາມາດເນາະທີ່ເຊື່ອງໄວ້ຢູ່ໃນຕົວຂອງພວກເຮົານັ້ນ ປຽບເໝືອນມີດຫຼາຍໆເຫຼັ້ມທີ່ຢູ່ໃນຝັກ ແລະ ມັນຈະມີພຽງບາງເຫຼັ້ມເນາະທີ່ພວກເຮົານັ້ນເອົາອອກມາໃຊ້ເປັນປະຈຳ ແລະ ເຫຼັ້ມນັ້ນເນາະແມ່ນເຫຼັ້ມທີ່ຈະແຫຼມຄົມກວ່າເຫຼັ້ມອື່ນໆ. ແລະ ເມື່ອໃດເນາະທີ່ເຈົ້າເຈີເຫດການບາງຢ່າງທີ່ເຮັດໃຫ້ເຈົ້ານັ້ນຮູ້ສຶກສົນໃຈ, ຮູ້ສຶກຢາກເຮັດ ຫຼືວ່າຢາກລອງສິ່ງນັ້ນ, ນັ້ນເປັນສິ່ງທີ່ຢູ່ທາງໃນຕົວເຈົ້າກຳລັງບົ່ງບອກວ່າ ເຈົ້າມີຄວາມສາມາດໃນດ້ານນັ້ນ, ມີພອນສະຫວັນໃນດ້ານນັ້ນ, ຊຶ່ງມັນຢາກໃຫ້ເຈົ້ານັ້ນປົດປ່ອຍມັນອອກມາ. ປຽບເໝືອນມີດເຫຼັ້ມທີ່ເຈົ້າບໍ່ເຄີຍໄດ້ໃຊ້ມັນ, ມັນກຳລັງສົ່ງສັນຍານບອກເຈົ້າໃຫ້ນຳມັນເອົາອອກມາໃຊ້ນັ້ນເອງ. ແລະ ຄວາມສາມາດໃດກໍແຕ່ເນາະທີ່ເຈົ້າໃຊ້ເວລາກັບມັນ, ເຈົ້າຝຶກຝົນມັນ, ມັນຈະກາຍເປັນມີດທີ່ແຫຼມຄົມ ແລະ ເມື່ອທີ່ເຈົ້າຈຳເປັນຕ້ອງໄດ້ໃຊ້ມັນ, ເຈົ້າຈະສາມາດໃຊ້ງານມັນໄດ້ທັນທີ. ສະນັ້ນເນາະ, ຖ້າຜູ້ໃດທີ່ມີຄວາມຮູ້ສຶກວ່າຢາກເຮັດນັ້ນ, ຢາກເຮັດນີ້ ຫຼືວ່າຢາກລອງສິ່ງນັ້ນ, ສົນໃຈສິ່ງນີ້, ນັ້ນແຫຼະເປັນສິ່ງທີ່ກຳລັງບົ່ງບອກວ່າຢູ່ໃນຕົວເຈົ້ານັ້ນມີຄວາມສາມາດເຫຼົ່ານັ້ນຢູ່ ແລະ ມັນກຳລັງລໍຖ້າມື້ທີ່ເຈົ້ານັ້ນຈະປົດປ່ອຍມັນອອກມາ. ແລະ ສຳລັບໃຜເນາະທີ່ກຳລັງຢາກເຮັດບາງຢ່າງ ຫຼື ຕ້ອງການທີ່ຈະລອງສິ່ງໃໝ່ໆ, ແຕ່ຕິດຢູ່ບ່ອນວ່າສິ່ງເຫຼົ່ານັ້ນບໍ່ໄດ້ແມ່ນສິ່ງທີ່ຕົວເອງຖະໜັດ ຫຼື ບໍ່ໄດ້ແມ່ນພອນສະຫວັນຂອງຕົວເອງ, ກ່ອນທີ່ຈະຕັດສິນແບບນັ້ນ, ເຈົ້າໄດ້ໃຊ້ເວລາກັບມັນຫຼາຍປານໃດແລ້ວ? ເຈົ້າໄດ້ລອງເຮັດກັບມັນໄປຮອດໃສແລ້ວ? ເຈົ້າຈຶ່ງຕັດສິນວ່າມັນເປັນສິ່ງທີ່ບໍ່ແມ່ນພອນສະຫວັນຂອງເຈົ້າ ຫຼື ບໍ່ແມ່ນສິ່ງທີ່ເຈົ້າເຮັດໄດ້. ບໍ່ມີສິ່ງໃດເນາະໃນໂລກນີ້ທີ່ຄົນເຮົາເຮັດບໍ່ໄດ້ ຖ້າຄົນຄົນນັ້ນສົນໃຈທີ່ຈະເຮັດມັນແທ້ໆ. ສະນັ້ນ ເຈົ້າພ້ອມແລ້ວບໍ່ທີ່ຈະປົດປ່ອຍຄວາມສາມາດທີ່ມັນເຊື່ອງຢູ່ໃນຕົວເຈົ້ານັ້ນອອກມາ? ເຈົ້າພ້ອມແລ້ວບໍ່ທີ່ຈະເສຍສະຫຼະເວລາສຳລັບມັນ, ທີ່ຈະຝຶກຝົນມັນ? ຖ້າເຈົ້າຄິດວ່າເຈົ້າສົນໃຈມັນ, ເຈົ້າຢາກເຮັດມັນ, ຈົ່ງສ້າງມັນຂຶ້ນມາ. ເຖິງແມ່ນວ່າຄົນອື່ນໆຈະບອກວ່າມັນບໍ່ແມ່ນພອນສະຫວັນຂອງເຈົ້າ, ມັນບໍ່ແມ່ນດ້ານຂອງເຈົ້າ. ເພາະວ່າມີຢ່າງໜຶ່ງເນາະທີ່ຢາກໃຫ້ທຸກຄົນນັ້ນເຂົ້າໃຈໄປເລີຍວ່າ ເມື່ອຄົນອື່ນນັ້ນເຮັດບໍ່ໄດ້, ພວກເຂົາຈະບອກວ່າເຈົ້າເຮັດບໍ່ໄດ້ເຊັ່ນດຽວກັນ. ມາຮອດນີ້ເນາະ, ຂ້າພະເຈົ້າຂໍຈົບວິດີໂອໄວ້ພຽງເທົ່ານີ້. ຂອບໃຈເນາະສຳລັບທຸກແຊທີ່ແຊໃຫ້ກັບຄົນທີ່ທ່ານຄິດວ່າຈະໄດ້ປະໂຫຍດຈາກວິດີໂອນີ້ເຊັ່ນດຽວກັນ. ສະນັ້ນ ຂ້າພະເຈົ້າຂໍຂອບໃຈ.